ດັ່ງນັ້ນພີ່ນ້ອງ ໃນເມື່ອວ່າອາເມລິກາບອກແລ້ວ ຈີນຖອນອອກພາຍໃນ 24 ຊົ່ວໂມງ ປະກາດວ່າສຳເລັດຜົນແລ້ວ. ເຫັນບໍ່? ຈີນຕາຍໄປ 60,000 ຫວຽດນາມຕາຍໄປ 200,000. ອັນນີ້ບໍ່ພວກດຽວກັນ? ອັນນີ້ບໍ່ຄອມມິວນິດດຽວກັນ? ຈີນທຸ່ມເທໃສ່ນັ້ນ ເພື່ອຊ່ອຍຂະເໝນແດງ ໃຫ້ຫວຽດນາມອ່ອນໂຕລົງ. ຫວຽດນາມຂົນທະຫານກັບໄປສ່ວນໜຶ່ງ ຈາກລາວ ຈາກຂະເໝນ. ຕອນນັ້ນຂ້າພະເຈົ້າຍັງຢູ່ລາວຢູ່ໃດ໋ ແລະເຂົາຊິເອົາຂ້າພະເຈົ້ານີ້ໄປເປັນແພດສະໜາມໃດ໋ພີ່ນ້ອງ. ຂ້າພະເຈົ້ານີ້ເກືອບໄດ້ເປັນແພດສະໜາມໃນແນວລົບຂອງບັ້ນລົບຂອງຮ່າໂນ້ຍເດ້ພີ່ນ້ອງ. ຕຽມການພໍແຮງແລ້ວໃດ໋ ພວກແພດດ້ານລົບເລກ 9 ນີ້ ມີຈຳນວນປະມານ 50 ຄົນ ຈະຕ້ອງໄດ້ໄປ. ເຂົາສັ່ງໃຫ້ຕຽມໝົດແລ້ວໃດ໋ພີ່ນ້ອງ. ພໍດີຈີນຖອນກ່ອນແລ້ວກໍຈົບ. ອັນນີ້ແຫຼະພີ່ນ້ອງ ພວກນາຍໝໍນີ້ນະ ລຸ້ນຂ້າພະເຈົ້ານີ້ ຕອນອາຍຸ 20 ປາຍປີນີ້ ເຂົາຊິເອົາໄປແຫຼະ ສັກກະຕາຍຢູ່ພຸ້ນແຫຼະ. ເຫັນບໍ່? ເຫັນໝົດທຸກຢ່າງນີ້ແຫຼະພີ່ນ້ອງ ຮູ້ໄດ້ທຸກຢ່າງນີ້ແຫຼະ ຈັ່ງເວົ້ານີ້. ບໍ່ແມ່ນຫາໄດ້ຫາເວົ້າໄດ້ນີ້ໄດ໋. ດັ່ງນັ້ນ ໃນເມື່ອຈີນກັບອາເມລິກາສົມທົບກັນດ້ານການຄ້າ ເພື່ອບໍ່ໃຫ້ມີການລົງໂທດ sanction ຈີນກໍຖອນອອກໄປ. ຫວຽດນາມຈຶ່ງ thank you ອາເມລິກາ say thank you ເດ້. ອາເມລິກາເລິກໆແລ້ວ ເອົາຫວຽດນາມມາເປັນພວກ ຖ່ວງດຸນກັບຈີນ ຖ່ວງດຸນກັບຣັດເຊຍ. ແມ່ນ ເອົາແມ້ ຫວຽດນາມແຕ່ເຮັດນອກທິດນອກທາງ ແລ້ວອາເມລິກາຕົດລົງໂທດນີ້ ຕາຍເລີຍ. ຫວຽດນາມຊິຂາຍໃຫ້ໃຜ? ຊິຜະລິດໄປຂາຍໃຫ້ຈີນຫັ້ນ. ຈີນກໍຍັງມາຂາຍອາເມລິກາຢູ່ແລ້ວ, ຫວຽດນາມກໍມາຂາຍຢູ່ອາເມລິກາຢູ່ແລ້ວ, ມາຂາຍຢູໂຣບຢູ່ແລ້ວ. ຖ້າເຂົາປິດຊາຍແດນນະ ບໍ່ເອົາຂອງຫວຽດນາມ ຕາຍພີ່ນ້ອງ. ຄືຣັດເຊຍຄູ່ມື້ນີ້ເລີ່ມໜາວແລ້ວເດ້, ເຂົາບໍ່ຊື້ນະ ຮູ້ສຶກແລ້ວເດ້. ຈີນກໍຢ້ານໂຕນີ້ແຫຼະ. ການາດາກໍບໍ່ຊື້ຂອງ ບໍ່ເອົາຂອງຈີນ ການາດາຕາຍບໍ່ພວກເຈົ້າ? ຖາມແດ່. ອາເມລິກາຖ້າບໍ່ຊື້ຂອງຈີນນີ້ ອາເມລິກາຕາຍບໍ່? ພວກເຈົ້າເຂົ້າໃຈບໍ່? ຄົນການາດາ ຄັນບໍ່ໄປຜະລິດຢູ່ຈີນນະ ແຮງງານ ວຽກງານໃນການາດານີ້ເຕັມອາຍະ. ເຄື່ອງຂອງ ຫຍິບເຄື່ອງຫຍິບຂອງ ເສື້ອທີເຊີດນີ້ແນວນີ້ນະ ໂຕລະດອນນະ ເມຍລຸງຫຍິບນະ ລຸງກໍຫຍິບເປັນນີ້ນະ ເສື້ອທີເຊີດກິລານີ້ນະ ໃສ່ຄໍລຸງກໍເປັນ ໃສ່ແຂນກໍເປັນ ເມຍກໍອັດຂ້າງອັດແອວ ລຸງກໍເລັນຕີນມັນ ເລັນຄໍມັນ ໃສ່ຄໍບ່ວງນີ້ ລຸງເປັນໝົດ. ໂຕລະດອນ ຖ້າບໍ່ເອົາໄປເມືອງຈີນ ລຸງເຮັດໂຕລະດອນຄາວນັ້ນ ກະໂປງກະໂຕລະດອນ ເສື້ອທີເຊີດກະໂຕລະດອນ ຜູ້ໃດຫຍິບເກັ່ງ ໂຕລະ 15 ດອນກໍຍັງມີ ເຄື່ອງເຂົາຮ້ອງເຄື່ອງອາລາໂມດ. ແຕ່ດຽວນີ້ມັນໄປເຮັດຢູ່ຈີນລະ ເສື້ອແວັດເສື້ອສູດນີ້ນະ ໂຮງງານໜ້າບ້ານຂ້າພະເຈົ້ານີ້ນະ ຄົນລາວເຮັດວຽກຢູ່ຫັ້ນໝົດ 5,000 ຄົນ. ດຽວນີ້ເຫຼືອຄົນງານ 2,000 ຄົນ 3,000 ຄົນຕົກງານພີ່ນ້ອງ ຍ້ອນເອົາໄປເມືອງຈີນ. ອັນນີ້ຄືຄວາມຈິງ. ແລ້ວພວກເຈົ້າວ່າຫວຽດນາມກັບລາວຊິຖ່ວງດຸນອາເມລິການີ້ ໂອ້ຍ ຄິດໄດ້ຈັ່ງໃດລູກເອີຍຫຼານເອີຍ? ພວກເຈົ້າຄິດໄດ້ຈັ່ງໃດ? ຂີ້ໄຄເຂົາກໍຍັງບໍ່ລອດ ແລ້ວຊິໄປຖ່ວງດຸນອຳນາດອາເມລິກາ. ພວກເຈົ້າເປັນຄົນຂໍທານນະ ແລ້ວຊິໄປຖ່ວງດຸນອຳນາດເຂົາ. ກໍພວກເຈົ້າຄິດແໝ ມະຫາອຳນາດອາເມລິການີ້ ມັນຊິແມ່ນພັກໃດມາປົກຄອງກະຢ່າ. ອາເມລິກາເປັນເລື່ອງຄວາມໝັ້ນຄົງຂອງເຂົາພຸ້ນ. ສະສູ່ໄບເດັນ ສະສູ່ທຣຳ ມັນຊິເປັນໃຜກະຢ່າ. ຈົນຝຣັ່ງເສດນີ້ອິດສາພຸ້ນແຫຼະ. ຄູ່ມື້ນີ້ແມ່ນໃຜໄດ້ການເມືອງ? ອາເມລິກາໄດ້ການເມືອງ. ອາວຸດບໍ່ໄດ້ໄປປະກາດໂຄສະນາ, ໃຜກໍຢາກຊື້ຂອງອາເມລິກາ, ໃຜກໍຢາກໄດ້. ແມ່ນແຕ່ຫວຽດນາມກໍຢາກຊື້ອາວຸດອາເມລິການະ ພີ່ນ້ອງ ຄັນມີເງິນນະ ແຕ່ເຂົາຊິຂາຍໃຫ້ເຈົ້າບໍ່ລະ? ປະເທດໄທກໍຢາກຊື້ F-35 ເຂົາຊິຂາຍໃຫ້ຫຼືບໍ່? ກໍຂຶ້ນຢູ່ກັບຄວາມໄວ້ວາງໃຈ. ເຂົາຂາຍ F-16 ໃຫ້ເຈົ້າກໍບໍ່ແມ່ນງ່າຍເດ້ ເຫັນບໍ່? ດຽວນີ້ຊິມາຂາຍ F-35 ໃຫ້ນີ້ ເຂົາຊິຂາຍໃຫ້ຫຼືບໍ່ ເປັນອີກເລື່ອງໜຶ່ງ ເຫັນບໍ່? ປະເທດທີ່ເຂົາໄວ້ໃຈເດ້ ປະເທດທີ່ເປັນມິດເດ້ ເຂົາຈັ່ງຂາຍອົດເທັກໂນໂລຢີໃຫ້ເຈົ້າໄດ້. ຄັນເຈົ້າຊິຫຼິ້ນສອງກະສອງເກີມ ສອງງະສອງແງມນີ້ ຍາກ. ແຕ່ຂະໜາດຕຸກກີນະ ຢູ່ໃນນາໂຕນະ ເຂົາຍັງບໍ່ຂາຍໃຫ້. ເຈົ້ານີ້ບໍ່ໄດ້ຢູ່ໃນນາໂຕ ເຂົາຊິຂາຍໃຫ້ບໍ່? ເປັນອີກເລື່ອງໜຶ່ງ ພີ່ນ້ອງ. ຂໍ້ຕົກລົງຕ້ອງໃຫຍ່. ອ່ານດີໆ. ລຸງສຸນທະລາເຊາະຫາຈົນໝົດໄອ້ນີ້ມາເວົ້ານີ້ ເຊາະຫາຈົນໝົດເລື່ອງນີ້ນະ ພີ່ນ້ອງ. ດັ່ງນັ້ນສາເຫດ ຈີນຊິກັບຄືນມາເໝືອນເດີມບໍ່ໄດ້ອີກແລ້ວກັບອາເມລິກາ ເພາະວ່າຮັກສະຫຼາຍອົກຫັກ ຍ້ອນຄວາມທະເຍີທະຍານຂອງບັກສີ. ຄັນມັນບໍ່ທະເຍີທະຍານນັ້ນນະ ມັນເປີດປະເທດເປັນປະຊາທິປະໄຕທີລະໜ້ອຍທີລະໜ້ອຍນະ ແມ່ນຈະເລີນແທ້ຈີນ. ຂ້າພະເຈົ້າເຊື່ອວ່າ potential ຂອງຄົນຈີນນີ້ໄວ. ອັນນີ້ຂ້າພະເຈົ້າຍ້ອງຂ້າງນີ້ ເພາະຂ້າພະເຈົ້າກໍເປັນມີໝູ່ກັບຄົນຈີນທີ່ຮຽນໜັງສືນຳກັນ. ເຂົາເວົ້າຄັນຈີນເປີດປະເທດເປັນປະຊາທິປະໄຕນະຈະເລີນ ເພາະອາເມລິກາກໍລົ້ມຫົວຈົມທ້າຍນຳແລ້ວ ຢູໂຣບກໍລົ້ມຫົວຈົມທ້າຍນຳແລ້ວ. ແຕ່ວ່າທາດແທ້ຂອງຄວາມເປັນຜະເດັດການມັນເປີດອອກມາ ໜຶ່ງ ເຈາະຫູເຈາະຕາເອົາພວກຊິນຈຽງໄປ ໄປຕັດໄປແປງ ໄປເຮັດໝັນໃຫ້ເຂົາ ບໍ່ໃຫ້ເຂົາເກີດລູກຕໍ່ໄປອີກ ໃຫ້ເຂົາດັບເຊື້ອດັບຊາດ. ມັນມີຫຼາຍຢ່າງທີ່ມັນລະເມີດພວກຮຸຍເກີໃນຊິນຈຽງ. ອາເມລິກາເຂົາຈຶ່ງຮຽກຮ້ອງຢູ່ຕະຫຼອດເວລາ, ແຕ່ຈີນບໍ່ສົນໃຈ. ເຂົາຮຽກຮ້ອງໃຫ້ປະຕິບັດຕາມຄົນທິເບດ, ໃຫ້ມີປະຊາທິປະໄຕ, ໃຫ້ເປີດໃຫ້ເຂົາເປັນເອກະລາດ, ເປັນໂອໂຕໂນມີຂອງເຂົາ, ໃຫ້ດາໄລລາມະໄດ້ກັບຄືນປະເທດ. ຈີນບໍ່ສົນໃຈ. ອາເມລິກາເຂົາຈຶ່ງຄ່ອຍຮັດເຂົ້າ, ຮັດເຂົ້າ, ຮັດເຂົ້າໄດ໋. ເປັນເລື່ອງຈິງອັນນີ້ພີ່ນ້ອງ. ດັ່ງນັ້ນຕື່ນເຖີລູກຫຼານລາວ, ພວກເຈົ້າຢ່າຊິອວດສະຫຼາດກັບລຸງເທາະ. ແນວໃດກໍບໍ່ຖືຜູ້ໄປເດີນໂລກ ລອບໂລກດອກນະ, ຜູ້ໄປເຫັນ. ສະບາຍດີເຕັນທິນພອນເນາະ, ທິບພອນ. ຜູ້ໄປເຫັນອ້ອມໂລກແລ້ວນະ, ຜູ້ເຈັບຜູ້ປວດ ຜູ້ມີປະສົບການ. ສະບາຍດີລິງນ້ອຍ. ປະເທດລາວເຮົານະ ອີຫຍັງກໍບໍ່ມີ. ປະຊາຊົນ ອິນເຕີເນັດນະກະແພງ, ອີຫຍັງກະແພງໝົດ, ຄ່າຄອງຊີບກະແພງ, ເງິນກະຕົກຕ່ຳ, ທຸກຍາກປາກໝອງລົງກວ່າເກົ່າ, ຊັບພະຍາກອນຖືກເຂົາປຸ້ນເອົາໄປໝົດ. ທຳມະດາຊັບພະຍາກອນນີ້ ເຂົາຈະຕ້ອງເອົາໄວ້ລ້ຽງປະເທດໄປຕະຫຼອດ, ຕ້ອງຮັກສາໃດ໋ ພີ່ນ້ອງ. ການາດານີ້ເຂົາສະຫຼາດ ເຫັນບໍ່? ວັດຖຸດິບເງິນຄຳຂອງເຂົາ ເຂົາສັ່ງປິດ ບໍ່ໃຫ້ຂຸດຄົ້ນໃດ໋. ເຫັນບໍ່? ຄຳເຂົານີ້ມະຫາສານເດ້ ໃນການາດານີ້, ບໍ່ຕ່າງໆມີມະຫາສານເດ້. ເຂົາປະຢັດມັດທະຍັດ, ເຂົາຮັກສາສະພາບແວດລ້ອມໄດ້ດີ. ຂ້າພະເຈົ້າຍ້ອງຍໍສັນລະເສີນປະເທດການາດາ. ນ້ຳໃນຂອງເຂົາສະອາດ, ມີຫຼວງຫຼາຍໄພມາກ. ປະເທດທີ່ຮັ່ງນ້ຳທີ່ສຸດໃນໂລກແມ່ນການາດາເດີ ພີ່ນ້ອງເດີ. ເຫັນບໍ່? ເຂົາມີໝົດ. ດັ່ງນັ້ນ ບໍ່ໄດ້ຄ້າຂາຍກັບຈີນ ເຂົາຕາຍບໍ່? ເຂົາບໍ່ຕາຍ. ຈີນບໍ່ເອົາມາໃຫ້ເຂົາກໍບໍ່ຕາຍ. ເຂົ້າເຂົາກໍມີກິນ, ທຸກຢ່າງເຂົາມີກິນ. ເຖິງຈະໜາວເໜັບປານໃດ ເຂົາກໍຂາຍເຂົ້າສູ່ຕະຫຼາດໂລກ. ການາດາຂາຍເຂົ້າບາເລສູ່ຕະຫຼາດໂລກ, ຂາຍມັນຝຣັ່ງສູ່ຕະຫຼາດໂລກ, ຂາຍໝາກຂ້າວໂພດສາລີສູ່ຕະຫຼາດໂລກ. ປະເທດໜາວນະ ເປັນຫຍັງເຂົາຈັ່ງຮັ່ງມີແທ້? ຂ້າພະເຈົ້າໄປເບິ່ງນະ ໂອ້ຍ ພໍ່ນາຄົນດຽວນະ ນາຂອງເຂົາພຸ້ນຄົນດຽວນະ ຂົນໄດ້ເປັນໂຕນເປັນຕັນນະພີ່ນ້ອງ, ຜະລິດຂາຍນະ ການາດານະ. ຈັ່ງຮຽນຮູ້ນຳເຂົາໃດ໋. ເຮົາວ່າເຮົາສະຫຼາດ ມານີ້ເຮົາຍັງເຕັກຕົກເປັນຄົນບໍ່ທັນເຂົາໃດ໋. ເປີດຫູເປີດຕາ ເປີດໃຈຮຽນຮູ້ລູກຫຼານ. ຢ່າສູ່ໄປຟັງຄວາມຊວນເຊື່ອຂອງເຂົາ. ເຮົາຈຶ່ງຈະເປັນຄົນຜູ້ຈະເລີນ. ເຮົາຈຶ່ງຈະເປັນຄົນຜູ້ສາຍຕາກວ້າງໄກລູກຫຼານ. ມື້ນີ້ເປັນລາຍການພິເສດ ເວົ້າໃຫ້ຟັງລະອຽດເຂົ້າໄປຕື່ມຈັ່ງຊິເຂົ້າໃຈ. ຄັນເວົ້າແຕ່ເລື່ອງການເມືອງຊື່ໆ ລູກຫຼານອາດຈະບໍ່ຊາບຊຶ້ງ ແລະ ບໍ່ເຂົ້າໃຈ. ເຫັນບໍ່? ຫວຽດນາມຈຶ່ງເຂົ້າຂ້າງອາເມລິກາ, ອາໄສອາເມລິກາເລື່ອງຄວາມໝັ້ນຄົງ ເພື່ອບໍ່ໃຫ້ຈີນນັ້ນກ້າເຮັດອີກຕື່ມ. ຖ້າວ່າຈະມາຕີຫວຽດນາມໃນຕອນນີ້ນະ, ຈີນເຈີອາເມລິກາລວມລັດຕັດຕອນເລີຍ. ເພາະວ່າອາເມລິກາກັບຫວຽດນາມມີຜົນປະໂຫຍດກັນ. ພ້ອມດຽວກັນນັ້ນ, ທະຫານອາເມລິກາກັບທະຫານຫວຽດນາມຮ່ວມກັນ. ຄົນຫວຽດນາມໄດ້ນາຍພົນ, ຄົນຫວຽດນາມໃຕ້ໄດ້ນາຍພົນໃນກອງທັບອາເມລິກາ, ກັບຄືນໄປປະຈຳການຢູ່ຫວຽດນາມ, ພີ່ນ້ອງ. ແມ່ທັບເຮືອທີ 7 ບັນຊາການຢູ່ໃນແມ່ທັບເຮືອທີ 7 ແມ່ນຄົນມົ້ງ, ຄົນລາວ, ຄົນຫວຽດນາມ, ພີ່ນ້ອງ. ພວກເຈົ້າຕ້ອງຕື່ນຕາສະຫວ່າງໃນຕອນນີ້. ບໍ່ແມ່ນລຸງສຸນທະລາມາເວົ້າສຸ່ມສີ່ສຸ່ມຫ້າໃດ໋, ເປັນເລື່ອງຈິງ. ຄົນເຊື້ອຊາດລາວ, ເຊື້ອຊາດຫວຽດນາມ ຢູ່ໃນກອງທັບອາເມລິກາເປັນນາຍພົນ, ເປັນຜູ້ບັນຊາການລົບ, ເປັນຜູ້ບັນຊາການ. ເຂົາເອົາຄົນ ກໍເໝືອນໃນອັງກິດ, ຄົນອິນເດຍໄດ້ເປັນນາຍົກ, ເໝືອນຢູ່ໃນອາເມລິກາ, ຄົນອິນເດຍໄດ້ເປັນຮອງປະທານປະເທດ, ໄປປະຊຸມອາເປັກກໍແມ່ນຜູ້ນີ້ໄປ, ໄບເດັນບໍ່ໄດ້ໄປ. ພວກເຈົ້າເຫັນແລ້ວບໍ່ບົດບາດ? ພວກເຈົ້າຍັງບໍ່ຕື່ນວະນີ້ນະ? ໂລກນີ້ມັນເປີດກວ້າງໄປແລ້ວ, ຍັງບໍ່ຕື່ນວະ? ນັ້ນແຫຼະ ລາວແດງ, ຄວາມທະນົງໂຕຂອງເຈົ້າ ອາດຈະຮູ້ເທົ່າບໍ່ເຖິງການເດີລູກຫຼານເດີ. ລຸງສຸນທະລານີ້ ຢູ່ໃນການປະຕິວັດຂອງພວກມັນນະ, ບໍ່ໜີ, ບໍ່ຍອມໜີນະ, 75 5980 ເພາະວ່າມັນຍັງ 2 ວັນຈະຮອດ 80 ກໍເລີຍວ່າ 1975 ຫາ 80 ຊະ ຈັ່ງຊິເຂົ້າໃຈ. ຈັກປີ? ໃຫ້ພວກເຈົ້າເບິ່ງເອົາ 5 ປີນະ ວ່າລຸງສຸນທະລາບໍ່ເຫັນຫວາ? ການກະທຳການປະພຶດທຸກຢ່າງທີ່ເຂົາເຮັດກັບຄົນລາວ. ຈີນສົ່ງເສີມໃຫ້ຂະເໝນແດງຂ້າຄົນຂະເໝນ 3 ລ້ານ. ຣັດເຊຍສົ່ງເສີມໃຫ້ລາວແດງຂ້າຄົນລາວເຄິ່ງລ້ານ. ຮະ? ພວກເຈົ້າວ່າໃຜດີໃຜບໍ່ດີ ພວກເຈົ້າວ່າຄິດເອົາ. ພວກເຈົ້າຄິດວ່າອາເມລິກາຂ້າຄົນລາວຫວາ? ເຂົາຖິ້ມລະເບີດໃສ່ນະ ແມ່ນແກວແຊກແຊງລາວໃດ໋, ແມ່ນເຂົາຖິ້ມລະເບີດໃສ່ແກວໃດ໋. ອາດຈະມີຄົນລາວໄປຮ່ວມກັບເຂົາຫັ້ນນະ ກໍຕາຍຢູ່ໃນຫັ້ນແຫຼະ. ຮູ້ແລ້ວບໍ່ບາດນີ້ຄວາມຈິງ? ເຈົ້າໄດ້ມາລຸກລານໃດ໋, ແກວໄດ້ຂົນທະຫານເຂົ້າມາແຜ່ນດິນລາວໃດ໋, ລາວບໍ່ໄດ້ຂົນທະຫານໄປແຜ່ນດິນແກວໃດ໋. ຢ່າລືມໃດ໋, ຄວາມຊອບທຳມັນຢູ່ກັບໃຜ? ໃຫ້ຄິດເອົາ, ແມ່ນໃຜລຸກລານ? ແລະແມ່ນໃຜມາເຮັດພັກດຽວຝ່າຍດຽວ? ຄົນບໍ່ພໍຢິບມື. ສະມາຊິກພັກຂອງຄອມມິວນິດມີຈັກຄົນພວກເຈົ້າ? ມີຮອດລ້ານບໍ່? ສະມາຊິກພັກຄອມມິວນິດໃນປະເທດນະ ບໍ່ເກີນ 20,000 ຄົນພີ່ນ້ອງ. ອັນເປັນຄອມມິວນິດແທ້ນະ ບໍ່ຮອດ 1,000 ຄົນພີ່ນ້ອງ. ເປັນຫຍັງ? ມັນເປັນແຕ່ໂຕແຕ່ຊື່ຊື່ໆ, ມັນເປັນຫຸ່ນຊື່ໆພີ່ນ້ອງ. ແຕ່ເປັນແທ້ນະ, ຖ້າພວກບັກທອງລຸນບັກໝູ່ນີ້ຕາຍໄປໝົດແລ້ວນະ, ລູກຫຼານມັນບໍ່ເປັນຄອມມິວນິດດອກພວກເຈົ້າ. ຄູ່ມື້ນີ້ມັນກໍຢູ່ແບບເສລີພໍແຮງແລ້ວ, ແຕ່ລະບອບມັນຍັງເຫຼືອຄ້າງຢູ່. ເສດເຫຼືອຂອງຄອມມິວນິດຍັງຢູ່ໃນລາວ. ເຮົາຈຳເປັນຕ້ອງກຳຈັດປັດເປົ່າໄປອອກຈາກຫົວໃຈລູກຫຼານ ຜ່ານຄວາມຄິດ, ຄວາມເວົ້າ, ຄວາມຈາ ແລະ ອຸດົມການທີ່ລຸງສຸນທະລາຄືກຳລັງເວົ້າຢູ່ໃນປັດຈຸບັນນີ້. ເອົາລະ, ມື້ນີ້ເວົ້າເດິກໄປພໍສົມຄວນ, ລູກຫຼານອາດຈະຢາກນອນແລ້ວເນາະ. ຂໍຂອບອົກຂອບໃຈນຳລູກນຳຫຼານທຸກຄົນ, ຜູ້ເຂົ້າໃຈ ແລະ ຜູ້ບໍ່ເຂົ້າໃຈ ມາຟັງ, ໃຫ້ຊັກຊວນກັນມາຟັງ, ແລ້ວຈະໄດ້ຄວາມຮູ້, ຈະໄດ້ຄວາມຄິດ, ຈະໄດ້ເຫັນແຈ້ງ, ຈະໄດ້ຕາສະຫວ່າງ, ຈະໄດ້ຮູ້ຈັກເລື່ອງທີ່ມັນເກີດ ແລະ ບໍ່ເກີດ ທີ່ພວກເຈົ້າບໍ່ຮູ້. ຄອມມິວນິດກັບຄອມມິວ